ຝົນຕົກມື້ນີ້ໄປຢູ່ໃສຫັ້ນລະ ເຈົ້ານະ? ຢູ່ໃນຫ້ອງນ້ຳ. ແມ່ນເລີຍ ເຂົາເວົ້າແທ້ເລີຍ ຖາມນ້ອງໄຊເບິ່ງດູ ນ້ອງໄຊໂທຂ້ອຍຕັ້ງແຕ່ເຊົ້າ. ຝົນຕົກມື້ນີ້ເຈົ້າຢູ່ຫ້ອງນ້ຳເບິດມື້? ໂດຍ. ບໍ່ວ່າ ແຕ່ວ່າກາງຄືນກໍຢູ່ນີ້ນີ້. ຍຸງບໍ່ຫຼາຍບໍ່ ຢູ່ຫ້ອງນ້ຳເບິດມື້ນະ? ຍຸງບໍ່ກັດບໍ່? ບໍ່. ມື້ແລງນີ້ ກັງວົນຢູ່ຫ້ອງນ້ຳນະ ຈະຢູ່ໃນບ້ານ. ວ່າມື້ແລງນີ້ພາວະນາຢ່າຕົກເດີພີ່ນ້ອງເອີຍເນາະ ອັນສົງສານນ້ອງເພິ່ນ. ມາພີ່ນ້ອງເອີຍ ເປີດພາບມາ ປໍ ລົດຄືຕິດພິລຶກແທ້ພີ່ນ້ອງເອີຍ. ຢ່າບອກໄດ້ວ່າໄປບໍ່ໄດ້ເນາະ ບ່ອນຫ້ວຍທີ່ວ່າເພິ່ນເຮັດທາງລັດ ພີ່ນ້ອງເອີຍ ສົງໄສນ້ຳມາແຮງບໍ່ຈັກ ອັນນີ້ຈອດຕໍ່ຄິວຍາວເລີຍເນາະ. ໂອ້ຍ ພີ່ນ້ອງເອີຍ ເອົາ ກ່ອນອື່ນກໍສະບາຍດີ ແລະ ສະຫວັດດີ FC ທຸກໆຄົນ ພີ່ນ້ອງເອີຍເນາະ. ອໍ ໂຕ ຍາວເລີຍພີ່ນ້ອງເອີຍ. ໂອ້ຍ ອໍ ໂຕ ພີ່ນ້ອງເອີຍ ໄປໄດ້ຢູ່ບໍ່ນີ້? ແຕ່ວ່າລົດນ້ອຍມາໄດ້ຢູ່ພີ່ນ້ອງເອີຍເນາະ ລົດນ້ອຍມາໄດ້ ມາໄດ້ພີ່ນ້ອງ. ລົດນ້ອຍນີ້ສະແດງວ່າຂ້າມຂົວນີ້ນະ ນີ້ເບິ່ງນຳມານີ້. ຂ້າມຂົວອັນໂຕທີ່ວ່າມັນຫັກຫັ້ນແຫຼະພີ່ນ້ອງເອີຍເນາະ ທີ່ວ່າມັນສຸດນັ້ນແຫຼະ ເຈົ້າຂ້າມມາພີ່ນ້ອງເອີຍ. ແຕ່ວ່າລົດໃຫຍ່ນີ້ໄປບໍ່ໄດ້ແນ່ນອນເນາະ ຍາວຢຽດເລີຍພີ່ນ້ອງເອີຍເນາະ. ກຳລັງຊິເດີນທາງໄປທາງບ້ານໜອງລັງພຸ້ນແຫຼະພີ່ນ້ອງເອີຍເນາະ. ກ່ອນເດີນທາງກະໄປກິນເຂົ້າພີ່ນ້ອງ ໄປກິນເຂົ້າຫາກັນມາເນາະ ແລ້ວກໍເລີຍຖ່າຍພາບບັນຍາກາດໃຫ້ FC ເບິ່ງນຳກັນເນາະ. ຕອນເຮົາມານະ ລົດຍັງບໍ່ໄດ້ຕິດໃດພີ່ນ້ອງເອີຍເນາະ ນ້ຳມາໄວຂະໜາດເລີຍຊະນີ້ເນາະ. ໂອ້ ຕອນເຮົາໄປກິນເຂົ້າຫາ ລົດຍັງໄປໄດ້ປົກກະຕິພີ່ນ້ອງເອີຍ. ບັດນີ້ເພາະວ່າຄືຈອດລົດຍາວເລີຍບາດ. ໂອ້ ໂອ້ ຮຽບຮ້ອຍແລ້ວຊະພີ່ນ້ອງເອີຍເນາະ. ອໍ ເອົາ ເບິ່ງກ່ອນ ເບິ່ງກ່ອນພີ່ນ້ອງເອີຍເນາະ. ເບິ່ງກ່ອນໜ້ອຍໜຶ່ງ ເບິ່ງກ່ອນໜ້ອຍໜຶ່ງພີ່ນ້ອງເອີຍເນາະ. ໂອ້ ຈອດລົດກ່ອນພີ່ນ້ອງເອີຍ ໜ້ອຍໜຶ່ງ ໜ້ອຍໜຶ່ງເນາະ. ວ່າຊິຈອດລົດອັນນັ້ນພີ່ນ້ອງ ຢ້ານແບບວ່າລົດໃຫຍ່ເພິ່ນມາເນາະ. ຢ້ານລົດອັນນ່າໃຫຍ່ ພວກລົດກະບະຫັ້ນນະ ເພາະວ່າເພິ່ນ ບາງທີເພິ່ນອາດຊິມາໝ່ອງນີ້ເນາະ ເພິ່ນມາທາງລັດ ເພິ່ນມາລັດຂຶ້ນເທິງນີ້ພີ່ນ້ອງເອີຍ. ໂອ້ ຮຽບຮ້ອຍພີ່ນ້ອງເອີຍເນາະ. ໂອ້ ບໍ່ ນ້ຳມັນມາແຮງອີ່ຫຼີຊະ ຈຳພໍເພິ່ນຈະບໍ່ກ້າ ເພິ່ນຈະບໍ່ກ້າໄປພີ່ນ້ອງເອີຍ. ໂອ້ ເພິ່ນ ເພິ່ນເລັ່ງວາງອັນນີ້ພີ່ນ້ອງເອີຍເນາະ. ໂອ້ ວາງດິນ ເພິ່ນຊິ ສົງໄສຊິເຮັດ ຊິເອົາຂົວໃສ່ໃນນີ້ແຫຼະ ຄິດວ່າ ພີ່ນ້ອງເອີຍເນາະ. ສາເຫດທີ່ລົດຕິດນີ້ ຢ້ານເປັນ ຢ້ານອັນນີ້ແຫຼະພີ່ນ້ອງເອີຍເນາະ ຢ້ານເປັນຍ້ອນນ້ຳຫຼາຍນີ້ແຫຼະ. ອໍ ນ້ຳຫຼາຍອີ່ຫຼີນີ້. ໂອ້ ລົດນ້ອຍນີ້ ລົດກະບະນີ້ ຄັນວ່າລົງໄປນີ້ບໍ່ເຫຼືອແລ້ວນີ້ ໄປນຳນ້ຳໂລດແລ້ວນີ້ ຮຽບຮ້ອຍເລີຍພີ່ນ້ອງເອີຍ. ມື້ນີ້ຊິບົກໄວຢູ່ບໍ່ນີ້? ໂອ້ ຖ້ວມໝົດເລີຍພີ່ນ້ອງເອີຍ. ເນາະ. ລົດຕິດຍາວຢຽດເລີຍ. ມື້ນີ້ຄັນວ່າບໍ່ບົກນີ້ ຢ້ານລົດຈອດເຕັມຢູ່ແຫຼະ ພີ່ນ້ອງເອີຍ. ໂອ້ ໂອ້ ໄປພີ່ນ້ອງເອີຍ ໄປຫານ້ອງລັງພຸ້ນແຫຼະພີ່ນ້ອງ ຢູ່ບ້ານລາວພຸ້ນແຫຼະພີ່ນ້ອງ ໄປ. ມາພີ່ນ້ອງເອີຍເນາະ ມາຮອດນ້ອງລັງແລ້ວເນາະ. ເປັນຫຍັງຫັ້ນນະ ຄືຍ່າງເຢັກເຜວເຢັກເຜວ? ບໍ່ເປັນຫຍັງດອກນາຍ. ສະບາຍດີ. ສະບາຍດີ. ບໍ່ໄດ້ເປັນຫຍັງບໍ່? ໂດຍ. ແຕ່ວ່ານັ່ງດົນບໍ່ຈັກມຶນອັນນັ້ນບໍ່? ໂດຍ ນັ່ງດົນ. ນ້ຳບໍ່ຖ້ວມບໍ່ທາງນີ້? ທາງໃດ? ນ້ຳບໍ່ຖ້ວມບໍ່ແຖວບ້ານເຈົ້ານີ້? ຖ້ວມ. ຖ້ວມຢູ່ໃສ? ຕະກີ້ເອງຂ້ອຍໄປເບິ່ງ. ຮະ? ຖ້ວມເຮືອນກໍບໍ່ໄດ້ບໍ່ ແຕ່ວ່ານ້ຳຫ້ວຍມັນໃຫຍ່ຊື່ໆ. ອັນນີ້ ຂອບໃຈເດີ. ໂດຍ ເອົາໄວ້ອັນນ່າ ຢຳກິນ. ຢຳກິນກໍໄດ້. ປາກະປ໋ອງ ແຊບໃດ໋. ເຄີຍຢຳກິນບໍ່? ເຮົາ ຮະ? ບໍ່ຄ່ອຍກິນປານໃດ. ບໍ່ຄ່ອຍມັກປາບໍ່? ບໍ່ຄ່ອຍກິນ ບໍ່ແມ່ນວ່າບໍ່ຄ່ອຍມັກ. ອໍ ບໍ່ເຄີຍກິນ. ບໍ່ຄ່ອຍ. ອໍ ບໍ່ຄ່ອຍ. ນັ້ນແຫຼະ. ກິນແຕ່ວ່າກິນ ເຮັດແບບໃດກິນ? ນີ້ບໍ່? ແມ່ນເຈົ້າ. ແກະແລ້ວກໍກິນເລີຍ. ແກະແລ້ວກໍກິນເລີຍເນາະ. ໂດຍ ພີ່ນ້ອງເນາະ ມາພີ່ນ້ອງເນາະ. ອໍ ມີແຕ່ແກະແລ້ວກໍກິນເລີຍເນາະ. ແມ່ນ ແກະແລ້ວກໍກິນເລີຍ ເອົາໄປຕົ້ມນ້ຳໝີ່ກໍໄດ້. ຄັນວ່າຢາກແຊບ ລອງເບິ່ງເດີ. ລອງຢຳລອງເບິ່ງເດີ. ຢຳແບບໃດ? ເອົາ ເປີດອອກມາແລ້ວກະ ນີ້ ອາຊິບອກ ໝາກພິກດິບ ແລ້ວກະຫົວຜັກບົ່ວ ແລ້ວກະນີ້ ໃນເຮືອນເຈົ້ານີ້ ຫົວຈິງໄຄ ໝາກນາວ. ໂອ້ຍ ຕອນນັ້ນແຫຼະ ເຮົາຊອຍໆ ຊອຍໆ ແລ້ວກະ ນີ້ ເອົາຖິ້ມລົງໃນປາກະປ໋ອງນີ້ແຫຼະ ແຊບແນ່ນອນ. ບໍ່ເຄີຍກິນແບບນັ້ນ. ແຕ່ຊຸມນ້າບ່າວກິນມີແຕ່ແບບນີ້ເນາະ. ແມ່ນຫຍັງນະ? ໄກ່. ເອົ້າ ໄກ່ຂຶ້ນໄປນອນຢູ່ເທິງພຸ້ນ. ໂອ້ ພີ່ນ້ອງເອີຍ ເນາະ. ພຸ້ນໄກ່. ນອນຢູ່ເທິງຕົ້ນໄມ້ເນາະ. ກິນເຂົ້າແລງແລ້ວບໍ່ນ້ອງລາງ? ອ້າວ ສະບາຍດີເດີ. ສະບາຍດີ ສະບາຍດີ. ກິນເຂົ້າແລງບໍ່? ລວກໝີ່ບໍ່? ກິນໜໍ່ໄມ້. ແກງໜໍ່ໄມ້. ນັ້ນນະ. ໄປ ຂຶ້ນໄປເທິງເຮືອນພຸ້ນແຫຼະ ສະໄປ ນ້ອງລາງໄປ. ຂໍອະນຸຍາດ. ຢ້ານຫັກໄດ້ຈັງນັ້ນ ເພິ່ນອັນນັ້ນ ຮະ ທາງນັ້ນຫັກແລ້ວ. ໃສ? ມີຫຍັງຫັກ? ຫັກແລ້ວ. ໂອ້ ຮຽບຮ້ອຍ ຫາກອັນນີ້ເນາະ ພີ່ນ້ອງເອີຍ. ມື້ນີ້ເລີຍເນາະ. ນີ້ເລີຍ. ໂອ້ຍ ພີ່ນ້ອງເອີຍ. ເຂົ້າກໍເບິດ ຫົກໝົດເລີຍ. ບໍ່ໄດ້ ບໍ່ໄດ້ແຫຼະ. ໂອ້ ເຂົ້າຕົກເລີຍບໍ່? ໂດຍ ແມ່ນໝົດ. ອໍ ເກັບ ຫຸ້ມລົງເລີຍເດ້ນີ້ ພີ່ນ້ອງ ຝົນຕົກຕະຫຼອດເດ້ເນາະ. ຕອນນັ້ນ ເຮັດແບບນ້ອງທິງຄົນດຽວໄດ້ຂຶ້ນເດ້ ຄືມັນຫັກຂະໜາດ ເບົາທິງຜູ້ດຽວຂຶ້ນ. ໂດຍ ຫັກ. ຫັກບຶ້ມລົງເລີຍນີ້ເນາະ. ພາວະນາຝົນຈະຕົກເດີມື້ແລງນີ້. ຖ້າຕົກອີກມື້ແລງນີ້ ຈະວ່າຫ້ອງນອນນ້ອງລາງນີ້ຢ້ານບໍ່ເຫຼືອແລ້ວນີ້. ສະແດງມື້ແລງນີ້ເຈົ້າບໍ່ໄດ້ນອນຢູ່ຫັ້ນບໍ່? ນອນ. ນອນຄືເກົ່າ. ໂດຍ. ພີ່ນ້ອງເອີຍເນາະ ຖືວ່າແບບສຸດໆເລີຍເນາະ. ສຸດເລີຍ. ສ່ຳເຮືອນນ້ອງອັນນັ້ນ ເຮືອນນ້ອງຫວັດໃຈກໍຄືກັນກັບເຮືອນເຈົ້ານີ້ແຫຼະ ແຕ່ວ່າເຮືອນເພິ່ນເຊ ຢູ່ບ້ານນັ້ນນະ ອາໄຫຼ່ ອັນນ່າ ອ້າຍໄປມາເມື່ອກີ້ນີ້ ບ້ານນ້ອງຫວັດໃຈເພິ່ນ ພີ່ນ້ອງເອີຍເນາະ. ອາໄຫຼ່. ຫວັດໃຈຢູ່ບ້ານອາໄຫຼ່ ບໍ່ແມ່ນ ບ້ານແກ້ງໄຄ້ ແກ້ງໄຄ້ ບ້ານແກ້ງໄຄ້ກໍວ່າແກ້ງໄຄ້ແຫຼະ. ລືມ ຂໍໂທດຫຼາຍໆ. ອາໄຫຼ່. ໂອ້ໂຫ ພີ່ນ້ອງເອີຍ ນ້ອງລາງນອນບໍ່ຢ້ານມັນຫັກລົງບໍ່ຫຼັງ? ນອນກາງຄືນ ນອນຫຼັບຢູ່ບໍ່? ບໍ່ຄ່ອຍຫຼັບປານໃດ ເນາະ ຫຼັບບໍ່ສະໜິດໄດ໋ນີ້ເນາະ. ຫຼັບບໍ່ສະໜິດ. ໄປໆໆ ຂຶ້ນໄປເທິງເຮືອນພຸ້ນເນາະ. ອົດເອົາ ອົດເອົາ ຈັກໜ້ອຍກໍເຮືອນຫຼັງໃໝ່ ເຮືອນຫຼັງງາມ ອັນຊິໄດ້ເຮັດແລ້ວແຫຼະ. ຢູ່ເຮືອນຫຼັງງາມ. ດົນບໍ່? ເອົາໄວ້ນີ້ ເອົາເວົ້າເລື່ອງງາມຕະຫຼອດ. ອ້າວ ພາວະນາວ່າບໍ່ຢາກໃຫ້ຝົນຕົກ. ບໍ່ຢາກໃຫ້ຝົນຕົກ. ຕົກແລ້ວມັນຍາກ. ຖ້າຝົນຕົກແລ້ວມັນຍາກເນາະ. ແມ່ນ ຖ້າຍາກແລ້ວ ບໍ່ຫັກຕິ ນ້າບ່າວຂຶ້ນບໍ່ຫັກຕິ ນ້ຳໜັກບໍ່ໄດ້ຫຼາຍເດ້ເນາະ ນ້ຳໜັກກໍບໍ່ໄດ້ຫຼາຍເດ້. ໃສ ໄປ ມ່ຕູ້ ສະບາຍດີເດີ. ສະບາຍດີ. ຂໍອະນຸຍາດແດ່ເດີ ຂໍອະນຸຍາດແດ່ເດີເນາະ. ໂອ້ຍ ແມ່ນຫຍັງອັນນີ້? ໜູ. ໜູ. ໜູນີ້ພາສາຊຸມເຈົ້າຮ້ອງຫຍັງ ກະໄນບໍ່? ກະໄນ ຊົ່ວກະລໍ. ໂອ້ ອໍ ເຮັດແນວໃດກິນແດ່ແມ່? ແກງເນາະ. ແກງ. ແກງໃສ່ໜໍ່ໄມ້ເນາະ. ໂດຍ. ນ້ອງລັງບໍ່ຫິວບໍ່ລະ? ບໍ່ ເບິ່ງເຂົາ. ໃຊ່ ຍັງບໍ່ໝົດດອກເຂົ້ານີ້. ໂອ້ ກິນບໍ່ເບິດດອກ ສ່ຳນີ້ກໍໄດ້ເນາະ. ກິນບໍ່ໝົດ. ມັນຫ່ຽວໝົດແລ້ວ. ເຂົ້າຫ່ຽວບໍ່? ຍັງແຕ່ໜ້ອຍດຽວນີ້. ເຂົ້າທີ່ໝ່າໄວ້ຫັ້ນບໍ່? ຂ້ອຍວ່າເຂົ້າອັນຫຍັງ ຂ້ອຍເບິ່ງ ຂ້ອຍບໍ່ໄດ້ເບິ່ງຄລິບນະ ກໍມື້ນີ້ເນາະ ກໍເລີຍວ່າບໍ່ໄດ້ຮູ້. ໂອ້ ເຂົ້າທີ່ໝ່າໄວ້ໜຶ້ງນັ້ນເຫຼືອສ່ຳນີ້. ເຫຼືອສ່ຳນີ້. ໂອ້ ກິນອີ່ມເບິດແລ້ວລະຫວາ? ພໍ່ກິນແລ້ວລະບໍ່ພໍ່? ຍັງບໍ່ໄດ້ກິນ. ໂອ້ ພໍ່ກໍມື້ກໍກິນ ກໍກິນ. ລັງກໍຍັງບໍ່ໄດ້ກິນບໍ່? ກໍບໍ່ຢາກ. ເປັນໂຊ ກໍກິນນີ້ໝົດເລີຍ. ໂດຍ ໂດຍ ແບບວ່າພໍ່ເຈົ້າມີໂລກປະຈຳໂຕບໍ່? ຈັກວ່າຈັກກໍບໍ່ເປັນຫຍັງ. ບໍ່ໄດ້ເປັນຫຍັງລະຫວາ? ເຈົ້າກໍບໍ່ໄດ້ເປັນຫຍັງລະຫວາແມ່ຕູ້? ເຮົາກໍບໍ່ໄດ້ເປັນຫຍັງ. ມື້ນີ້ເບິດມື້ໄປໃສຫາລະ? ໄປລ້ຽງງົວບໍ່? ຢູ່ ຢູ່ເຮືອນ. ຢູ່ເຮືອນເນາະ ມີແຕ່ເຈົ້າບໍ່ໄປ? ໂດຍ. ຝົນຕົກອີ່ຫຼີຫຼໍມື້ນີ້ເນາະ. ໂອ້ຍ ເຮັດໃຫ້ແບບ ຄືທີ່ເຫັນນັ້ນແຫຼະພີ່ນ້ອງເອີຍເນາະ ຄືບໍລິເວນນີ້ຄືແບບດິນມັນ ອັນນ່າ ມັນໜ້າຊິບວມພີ່ນ້ອງ ບວມນ້ຳບວມຫຍັງແຫຼະ. ໝ່ອງເຮືອນນ້ອງລັງນີ້ ປ້າ ພີ່ນ້ອງເບິ່ງບໍ່ໄດ້ເລີຍ ເປັນຕາກະບາບງົວຢູ່ ເຂົາວ່າ ງົວຢູ່ໃນອັນນ່າກໍໄດ້ພີ່ນ້ອງເອີຍເນາະ. ຢູ່ໝ່ອງໜອງເນາະ. ເອົາ ມື້ນີ້ບໍ່ໄດ້ຢູ່ຫັ້ນບໍ່? ຢູ່ຫັ້ນຄືເກົ່າເນາະ. ງົວຫາຢູ່ໝ່ອງຫັ້ນຄືເກົ່າບໍ່? ນ້ຳຕາໄຫຼ. ນ້ຳຕາໄຫຼ. ນັ້ນແຫຼະ ມັນເປັນຫຍັງຫັ້ນນະ ແບບວ່າມັນໄຫຼ ຕາເຮົາມັນໄຫຼ. ໃຜນ້ຳຕາໄຫຼ? ແມ່ ເຮົານີ້. ເຈົ້ານ້ຳຕາໄຫຼ. ໂດຍ. ມີຫຍັງຖືກຕາບໍ່? ເຈົ້າບໍ່ໄດ້ຖືກ ມັນຕາໄຫຼຕະຫຼອດ. ນ້ຳຕານີ້ຍ້ອຍຕະຫຼອດບໍ່? ໂດຍ. ອໍ ສາຍຕາບໍ່ດີ. ບໍ່ແມ່ນເຈົ້າໄຫ້ບໍ່? ບໍ່. ໃຊ່ຊະແມ່ເບິ່ງ. ນີ້. ອໍ ນ້ຳຕາແບບອອກຕະຫຼອດ. ເຈັບບໍ່? ມີແນວເຂົ້າບໍ່? ບໍ່ໄດ້ເຈັບ ມີແຕ່ອອກນ້ຳ. ນ້ຳຕາອອກຕະຫຼອດ. ເປັນແນວໃດຊັ້ນນະ? ຂ້ອຍຢູ່ຊື່ໆແບບນີ້ ຂ້ອຍກໍວ່າແມ່ໄຫ້ແລ້ວ. ເປັນຕາບອດແບບນີ້. ໂອ້ຍ ເປັນຕາບອດ. ບໍ່ແມ່ນດອກ ບໍ່ໄດ້ເປັນດອກ ເພາະວ່າມັນຕ້ອງມີອັນນ່າ ແພ້ອີ່ຫຍັງສັກຢ່າງ ແບບວ່ານ້ຳຕາຈັ່ງໄຫຼຕະຫຼອດເນາະ. ຈັກມື້ແດ່ ເປັນຈັກມື້ລະ? ທີ່ເດືອນໜຶ່ງລະເປັນ. ເປັນມາເດືອນໜຶ່ງແລ້ວ. ດົນລະ. ອໍ ເຄີຍໃຊ້ຢາຢອດຕາບໍ່? ເຮົາບໍ່ເຄີຍໃຊ້. ບໍ່ເຄີຍຢອດຈັກເທື່ອບໍ່? ບໍ່. ອໍ ແຕ່ວ່າມັນເປັນທຸກເບື້ອງເລີຍບໍ່? ອໍ ເປັນມາໄດ້ເດືອນໜຶ່ງແລ້ວ. ເດືອນໜຶ່ງແລ້ວ. ແຕ່ວ່າແບບຕາຫຍັງນີ້ແບບເຫັນຮຸ່ງປົກກະຕິບໍ່? ຄືແບບເຈົ້າແນມນີ້ເຫັນແບບວ່າບໍ່ໄດ້ເປັນລາງໆບໍ່? ຮະ? ເຮົາເຫັນເດ້. ເຫັນ. ເຫັນ. ເຫັນຊັດເຈນບໍ່? ຊັດເຈນ. ອໍ ແຕ່ວ່ານ້ຳຕານີ້ຍ້ອຍໄຫຼຊື່ໆ. ອໍ ປົກກະຕິ. ບໍ່ເປັນຫຍັງດອກ. ບໍ່ເປັນຫຍັງ. ບໍ່ເປັນຫຍັງດອກເນາະ ເພາະວ່າຕາເຈົ້າ ເຈົ້າວ່າເຈົ້າເຫັນຢູ່ ຄັນວ່າ ຄັນ ແນມບໍ່ເຫັນແລ້ວມັນລາງໆ ແລ້ວຢ້ານຕາຢາກອັນນັ້ນແລ້ວ ຕາບໍ່ດີແລ້ວ. ໝູ່ກໍບໍ່ຮູ້ໄປເຮົາໄຫ້ ບໍ່ແມ່ນເຮົາໄຫ້. ທຳອາຈານ ຄືແບບຢູ່ກັບຄວັນໄຟແບບນີ້ແຮງຄັກແລ້ວນີ້ເນາະ. ແຮງຄັກ ບາງທີມັນຖືກມັນແສບແລ້ວມັນແຮງຍ້ອຍແລ້ວເນາະ. ແຮງຍ້ອຍ. ທີ່ຈິງນະເພິ່ນບໍ່ໄດ້ໄຫ້ເນາະ ແຕ່ວ່ານ້ຳຕາຍ້ອຍເນາະ. ອໍ ບໍ່ໄດ້ໄຫ້ ວ່າອາຈານເວົ້າໄປເຮົາໄຫ້ບໍ່. ຂ້ອຍກໍຄິດວ່າເຈົ້າໄຫ້ແລ້ວເຈົ້າແບບ ໂດຍ ຕະຫຼອດເດ້ເນາະ ນ້ອງລັງເນາະ. ນ້ອງລັງບໍ່ໄດ້ເປັນຫຍັງຕິ? ບໍ່ ແສບອັນນັ້ນຊື່ ແສບແພັດບໍ່? ແສບອັນນັ້ນຄົມໃນໂທລະສັບຊື່ໆ ຊິເປັນຫຍັງ? ອັນນ່າ ໄຟເພິ່ນເອົາໄປຢູ່ຝັ່ງນັ້ນເນາະພີ່ນ້ອງ ແຕ່ວ່າໄຟຢູ່ນີ້ມັນສຽບບໍ່ໄດ້ບໍ່? ສຽບໄດ້. ສຽບໄດ້ບໍ່? ໂດຍ ສຽບໄດ້. ຄືວ່າໄດ້ ຄືວ່ານີ້ເຮົາຊື້ເດ້ ຄືວ່າໄດ້ກະດານໜ່ວຍໃໝ່ແລ້ວແມ່ນບໍ່? ກະດານຫຍັງ? ກະດານໄຟນີ້ຍັງບໍ່? ຍັງ ຍັງ ປ່ຽນບໍ່ໄດ້ນະ. ອີ່ມແລ້ວບໍ່ແມ່ຕູ້? ອີ່ມແລ້ວບໍ່? ອີ່ມແລ້ວ. ຄືອີ່ມໄວແທ້ ບໍ່ແມ່ນເຮົາຂຶ້ນມາແລ້ວບໍ່ອີ່ມບໍ່ນີ້? ໂອ້ຍ ຫາກໍກິນເຂົ້າໜ້ອຍດຽວ ໜ້ອຍດຽວ. ກິນເຂົ້າໜ້ອຍດຽວ ໜ້ອຍດຽວ. ບໍ່ໄດ້ຫຼາຍນະ. ຢ້ານວ່າອັນເຂົ້າອັນນ່າຕົກ ອັນນ່າຂີ້ດິນແຫຼະ ຢ້ານບໍ່ອີ່ມເຂົ້າ. ບໍ່ ຕົກຂີ້ດິນເຂົ້າປາເລີຍ. ຝົນຕົກມື້ນີ້ໄປຢູ່ໃສຫັ້ນລະ ເຈົ້ານະ? ຢູ່ໃນຫ້ອງນ້ຳ. ແມ່ນເລີຍ ເຂົາເວົ້າແທ້ເລີຍ ຖາມນ້ອງຊາຍເບິ່ງດູ ນ້ອງຊາຍໂທຂ້ອຍຕັ້ງແຕ່ເຊົ້າ. ຝົນຕົກມື້ນີ້ເຈົ້າຢູ່ຫ້ອງນ້ຳເບິດມື້? ໂດຍ. ບໍ່ວ່າ ແຕ່ວ່າກາງຄືນກໍຢູ່ນີ້ ນີ້ ຍຸງບໍ່ຫຼາຍບໍ່ ຢູ່ຫ້ອງນ້ຳເບິດມື້ນະ ຍຸງບໍ່ກັດບໍ່? ບໍ່. ມື້ແລງນີ້ ກະມົນຢູ່ຫ້ອງນ້ຳນະ ແຕ່ຢູ່ໃນບ້ານ. ວ່າມື້ແລງນີ້ພາວະນາຢ່າຕົກເດີພີ່ນ້ອງເອີຍເນາະ ອັນສົງສານນ້ອງເພິ່ນເນາະ. ແຕ່ມື້ນີ້ກໍຖືວ່າຕົກກໍໄດ້ຢູ່ ໄດ້ນອນຢູ່ ເພາະວ່າ ໄດ້ນອນຢູ່ບໍ່? ໄດ້ນອນແລ້ວ ກາງມຸ້ງນີ້. ບໍ່ ອັນນັ້ນໄປວັດອັນນະ ໄປວັດບໍ່ ຈັນທະນະ. ເຈົ້າໄປວັດນັ້ນແຫຼະ ມັນອັນ ຫັກຕົວນັ້ນນະ. ໃຊ່ໆໆໆ. ຊານນີ້. ອໍ ແພບັດນີ້ຂັງເໝັນແບບນີ້ເນາະ. ມັນຈະເຂົ້າໄດ້. ອໍ ບໍ່ເຂົ້າ ບໍ່ເຂົ້າ ບໍ່ເຂົ້າ. ອັນນັ້ນກໍຕົກແລ້ວ. ຢ້ານມັນຫັກ. ອັນໂຕຂ້ອຍໜັກຊ້ຳ ຢ້ານມັນຫັກບຶ້ມລົງ. ໂອ້ຍ ນ້ອງລັງບໍ່ໄດ້ນອນແລ້ວເນາະ. ແມ່ນ ບໍ່ໄດ້ນອນແລ້ວ. ເພາະວ່າອັນນ່າ ຊານໝ່ອງຫັ້ນກໍຫັກໄປແລ້ວ ພີ່ນ້ອງເອີຍເນາະ. ເອົາ ໃກ້ຊິເບິດແລ້ວແຫຼະ ພາຍຸນະ ມັນຊິບໍ່ຕົກແລ້ວແຫຼະເນາະ. ອີກປະມານ ໜຶ່ງ ສອງ ສາມ ສີ່ ໂອ້ ຍັງສີ່ມື້ເດີ ມັນຍັງຍາກຢູ່ເດ້ ຍັງສີ່ມື້ຢູ່. ແຕ່ວ່າມັນກໍຊິບໍ່ແຮງແບບນີ້ຕິເນາະ ພີ່ນ້ອງເອີຍເນາະ. ນ້ອງລັງກໍແບບນີ້ແຫຼະ ພີ່ນ້ອງເອີຍ ມັນຊິຍາກແດ່ ພີ່ນ້ອງ ໄປຫັ້ນໄປນີ້ກໍໄດ້ເນາະ. ເຮັດຫຍັງກໍລຳບາກ ໄປຫາໜໍ່ມົງໜໍ່ໄມ້ກໍ ໂອ້ຍ ພີ່ນ້ອງເອີຍເນາະ. ມື້ນີ້ນະຢູ່ເຮືອນ ແຕ່ວ່າບໍ່ໄດ້ໄປປ່າລະຫວາ ບໍ່ໄດ້ໄປປ່າໜໍ່ໄມ້ຕິ? ບໍ່ ບໍ່ໄດ້ໄປ. ນ້ຳເດ້ ໝ່ອງທາງບ້ານດົງນະ ອັນນ່າ ລົດໃຫຍ່ຜ່ານບໍ່ໄດ້ເລີຍ. ເອົ້າ ນ້ຳໝ່ອງທາງລັດຫັ້ນແຫຼະ ໝ່ອງລຸ່ມນະ. ອັນນັ້ນນະ ໝົດແລ້ວ ເຂົາຫຼຸດ ນ້ຳຖ້ວມ. ໂອ້ ນ້ຳຖ້ວມ ນ້ຳຖ້ວມ ມັນໄຫຼແບບ ອໍ ໄຫຼແຮງ ລົດນ້ອຍໄປບໍ່ໄດ້. ຕ້ອງໃຫ້ນ້ຳມັນອັນນີ້ກ່ອນເນາະ ໃຫ້ນ້ຳມັນລົດກ່ອນ ພີ່ນ້ອງເອີຍເນາະ. ຖ້າໃຜໄປ ໃຜຝືນໄປນີ້ລຽບຮ້ອຍເລີຍ ຕົກລົງຫ້ວຍເລີຍນ້ຳນະ. ນ້ຳແຮງອີ່ຫຼີ ພີ່ນ້ອງເອີຍເນາະ. ມີຢູ່ສອງເທື່ອ ຕອນເຊົ້າລອບໜຶ່ງ ຕອນຂ້ອຍໄປກິນເຂົ້າຢູ່ບ້ານດົງນະ ມາຫາເຈົ້ານະ ລອບໜຶ່ງ ມາໄວອີ່ຫຼີນ້ຳນະ. ໄວແບບຈວດເລີຍມາ ປໍ ແຮງອີ່ຫຼີ ພີ່ນ້ອງເອີຍເນາະ. ເປັນຕາຢ້ານເດ້ນ້ຳນີ້ພີ່ນ້ອງ ນ້ຳເລີ່ມຖ້ວມຫຼາຍແລ້ວພີ່ນ້ອງ ຢູ່ທາງບ້ານເຮົານີ້ກໍໄດ້ເນາະ. ເຫັນບ່າວຕູນໄປກໍນ້ຳຖ້ວມເດ້ພີ່ນ້ອງ ແຖວເຊໂປນນະ. ເພາະວ່າຝົນມັນຕົກຕັ້ງແຕ່ວັນທີ 1 ຈົນຮອດວັນທີ 9 ເນາະ. ແມ່ນແລ້ວ. ຊິບໍ່ໃຫ້ນ້ຳຖ້ວມຢູ່ໄປທາງໃດພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍເນາະ ອັນເຂດທີ່ວ່າຢູ່ໃກ້ແມ່ນ້ຳກໍລະວັງເອົາເດີພີ່ນ້ອງເດີເນາະ. ແຖວເມືອງເຮົານີ້ກໍເຫັນເພິ່ນເອົາລົງກໍເລີ່ມແລ້ວ ນ້ຳເຊເລີ່ມຂຶ້ນຫຼາຍແລ້ວເນາະ. ຍັງເຫຼືອແຕ່ສີ່ມື້ເນາະ. ແມ່ນ ກັບຄາດເດົາໄວ້ຊື່ໆ ກໍບໍ່ ປະມານ ປະມານນັ້ນແຫຼະ ກວ່າ ສີ່ມື້ ໂອ້ຍ ເຈົ້າກໍຕົວະອີກແລ້ວນະ. ເອົ້າ ອັນນ້າບ່າວເບິ່ງໃນອັນນີ້ໄດ໋ ໃນກັບ ອັນໃນປະຕິທິນ. ແມ່ນ ໃນປະຕິທິນເພິ່ນຊິແບບວ່າເພິ່ນຊິມີກາຝົນໄວ້ເດ້ ວ່າຝົນມັນຊິຕົກແຮງຕົກຄ່ອຍສ່ຳໃດຫັ້ນນະເນາະ. ກໍຍັງເຫຼືອສີ່ມື້. ເຫັນນະ ມື້ນີ້ຂ້ອຍຈົນບໍ່ໄດ້ມາຫາເຈົ້າ. ແມ່ນ ກໍວ່າຂ້ອຍຊິມາຫາເຈົ້າ ແຕ່ວ່າ ໂອ້ຍ ວ່າ ບໍ່ເຫັນຂ້ອຍ ໃສ່ເສື້ອກັນຝົນກໍຄືວ່າໜາວ ໜາວແທ້ໆ ໜາວ ພີ່ນ້ອງເອີຍເນາະ. ໄດ້ໄປຫາແຕ່ນ້ອງປັອບປີ້ເພິ່ນນັ້ນແຫຼະ. ນ້ອງປັອບປີ້ເພິ່ນເຮືອນແລ້ວ ແລ້ວສະບາຍແລ້ວພີ່ນ້ອງເອີຍເນາະ. ກໍມີແຕ່ລໍຂຶ້ນ ວ່າມື້ໃດຊິໄດ້ຂຶ້ນເຮືອນເພິ່ນເທົ່ານັ້ນແຫຼະ. ຕໍ່ໄປກະນີ້ແຫຼະພີ່ນ້ອງ ມຸ່ງໜ້າມາທາງບ້ານນ້ອງລັງເນາະ ມາຊ່ອຍກັນພີ່ນ້ອງເອີຍເນາະ. ເອົາ ໂອເຄນະ ບ່າວໄປປະແຫຼະເນາະ. ມີແຕ່ອັນນ່າ ພັກຜ່ອນເດີ. ໂດຍ ມື້ອື່ນພໍ້ກັນໃໝ່ເນາະ. ອາບນ້ຳອາບໃນແລ້ວບໍ່? ຍັງ ຍັງເນາະ. ໃຫ້ນ້ອງເພິ່ນໄປອາບນ້ຳອາບໃນກ່ອນ. ບໍ່ວ່າຊິບໍ່ອາບນ້ຳ ອາບແລ້ວ ອາບແລ້ວເນາະ. ອາບແຕ່ຕອນ ອັນນ່າ ຕອນກາງເວັນພຸ້ນເນາະ. ອາບນ້ຳຝົນກໍຄັກໄດ໋ເນາະ. ມາມື້ນີ້ຂ້ອຍໄປເບິ່ງນ້ຳໃຫຍ່ນະ. ຮະ? ໄປເບິ່ງນ້ຳໃຫຍ່ຢູ່ນ້ຳຫ້ວຍບ້ານເຮົາ. ຂຶ້ນແຮງບໍ່? ແຮງ ແຮງຄືກັນເນາະ. ໂດຍ ບໍ່ວ່າແຫຼະພີ່ນ້ອງ ນ້ຳຢູ່ໃສກໍຫຼາຍຄືກັນເນາະ. ໂອເຄ ສະໄປປະເດີ. ໂດຍ ເອົາ ສະບາຍດີເດີນ້ອງເດີ. ພີ່ນ້ອງເອີຍເນາະ.